ໄລ່ງົວຄືເກົ່າຫັ້ນແຫຼະ ພີ່ໆ ທຸກຄົນເອີຍ. ຖີຊີວິດເນາະ ກ່ອນຊິໄປເຮັດວຽກເຮັດງານກະ ນີ້ ລະຫວ່າງກໍມາກັບລົດຄູ່ໃຈເລີຍເນາະທຸກຄົນ. ແຕ່ກໍຈຳເປັນແຫຼະທຸກຄົນເອີຍ ມື້ນີ້ເຂົາກໍຊິມາເບິ່ງລົດຄັນນີ້ພ້ອມ ຢາມາຮາຟິນເນາະ. ອັນນີ້ຄືບອກພີ່ໆ ທຸກຄົນເນາະ ບ່າວບາງກໍຂີ່ລົດຄັນນີ້ແຫຼະ ໄປຖ່າຍຄລິບຖ່າຍງານແຕ່ລະເທື່ອກໍໄດ້ເນາະ. ກໍເລີຍ ສະຫວັດດີຄັບ ສະບາຍດີພີ່ໆ ທຸກຄົນເນາະ. ມື້ນີ້ກະບ່າວບາງກະຊິໄປເອົາຊ້າງເນາະ ຢູ່ພຸ້ນນະ ຢູ່ບ້ານນ້ອຍພຸ້ນ ໄກເຕີບນະທຸກຄົນ. ແຕ່ນີ້ໄປປະມານ 5 ຫຼັກປະມານນີ້ແຫຼະ ເພາະວ່າມັນໂຄ້ງນະ. ແຕ່ບ່າວບາງບໍ່ໄດ້ໄປທາງໂຄ້ງເດີ ບ່າວບາງຊິໄປທາງລັດ ໄປຕາມປ່າເນາະ. ກໍໄປເບິ່ງນຳກັນທຸກຄົນ ວ່າເຂົາໄຖໄຮ່ໄຖນາແລ້ວບໍ່ ຫຼືຈັ່ງໃດ. ກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ຂ້ອຍແດ່ເດີ ປະມານຢູ່ 10 ວັນນີ້ແຫຼະທຸກຄົນ. ເພາະວ່າບ່າວບາງຫັ້ນຈະໄດ້ເຮັດກຳແພງເນາະ ເຮັດກຳແພງໃຫ້ປ່າຫັ້ນແຫຼະເນາະ. ເຮັດກຳແພງຊ່ອຍປ່າກ່ອນເນາະ. ເປັນຈັ່ງໃດກໍເບິ່ງຄລິບເບິ່ງວິດີໂອເນາະ ວ່າຊິເປັນຈັ່ງໃດເນາະ. ບ່າວບາງລົງມືເອງເລີຍບາດນີ້ ເຮັດກຳແພງເນາະ ກະຊິປະມານ 10 ປາຍວັນນີ້ແຫຼະເນາະ ສຳເລັດທຸກຄົນເນາະ. ຖ້າວ່າເຮັດທຸກວັນນະນະ ຢ້ານແຕ່ຝົນນີ້ແຫຼະຊິຕົກ. ມື້ນີ້ກໍຍິບຍັບຍິບຍັບຢູ່ ແຕ່ວ່າຕອນນີ້ເວລາ 5 ໂມງປາຍໆ ແລ້ວທຸກຄົນ ກໍເລີ່ມແຈ້ງມາແລ້ວແຫຼະ. ແຕ່ເພື່ອໄປຮອດພຸ້ນກໍ 7-8 ໂມງ 7 ໂມງຄ່ອຍກັບມາອີກເນາະ. ໄປທຸກຄົນ ດຽວເບິ່ງບັນຍາກາດນຳກັນເດີ ເປັນກຳລັງໃຈໃຫ້ບ່າວບາງ ແລ້ວກະຢ່າລືມກົດຄອມເມັນເນາະທຸກຄົນເດີ. ບ່າວບາງສະຫວັດດີເໝິດທຸກຄົນ ແລ້ວກະສະບາຍດີພີ່ນ້ອງຄົນລາວທີ່ຢູ່ທາງຕ່າງປະເທດນຳເດີເນາະ. ເປັນກຳລັງໃຈໃຫ້ບ່າວບາງແດ່ ລົງມືເອງເລີຍ ບໍ່ຮູ້ວ່າຊິເປັນຈັ່ງໃດແຫຼະ ແຕ່ວ່າຢາກເຮັດເອງວ່າຊັ້ນຊະເນາະ ມັນຍັງປະຢັດງົບຂອງປ້າໄປອີກເນາະ. ໄປ ດຽວໄປເບິ່ງນຳກັນທຸກຄົນ. ນີ້ກໍໄປຕາມປ່າເດ້ທຸກຄົນ ຮອດຖຽງນາຄົນເລີຍ. ຖ້າກໍຜ່ານໄຮ່ນາເຂົ້າມາໄດ້ ຮອດຖຽງນາຄົນ. ເຮັດຫຍັງເດ້? ຖຽງນາຄົນແລ້ວພີ່ທຸກຄົນ. ໂອ້ ຕົກກ້າແລ້ວເນາະ. ເພິ່ນຫວ່ານກ້າແລ້ວເດ້ ທາງນີ້ໄດ໋. ໂອ້ ໝູນ້ອຍ ໝູປ່າ ໝູປ່າ. ໂອ້ ບັນຍາກາດຮົ່ມລື່ນແຮງທຸກຄົນ ສົດຊື່ນເນາະ. ບັນຍາກາດແບບຝົນຕົກຢູ່ໄດ໋ເຊົ້ານີ້ ແຕ່ວ່າແຖວເຮືອນບ່າວບາງເພິ່ນບໍ່ຕົກ ແຖວນີ້ເພິ່ນຕົກ. ນີ້ໄຖນາ ໂອ້ ຄົນໄຖນາ. ໂອ້ ໄຖນາບໍ່? ໄຖນາ ເຂົາກໍເລີ່ມແລ້ວທຸກຄົນເອີຍ. ຜູ້ໃດໄດ້ນ້ຳໄດ້ອັນນີ້ ເຂົາກໍເລີ່ມຫວ່ານໄປນຳ. ແຕ່ນີ້ກໍຍັງທຸກຄົນນີ້ ເຫັນບໍ່? ຍັງບໍ່ທັນຫວ່ານເນາະແຖວນີ້. ຖາມ ທາງເຂົ້າໄປຕາມປ່າຈັ່ງຊີ້ແຫຼະ. ເອີ ຝົນຕົກແຖວນີ້ ຝົນຕົກ ສະເພາະວ່າເຢັນໆ ແຕ່ແຖວເຮືອນເຮົາຝົນບໍ່ມີນະ. ຫາພໍ່ກລຸ ພໍ່ກລຸ ພໍ່ໄອ້ດອຍຫັ້ນເດ້. ພໍ່ໄອ້ດອຍຫະ ເອີ ພໍ່ກລຸຫັ້ນ. ເອີ ຊິເຈົ້າຈະໄປເອົານາ? ຂ້ອຍເອົານາ. ເອີ ຍ່າງຊື້ໄປພີ້. ລັດເອົາທາງພຸ້ນເລີຍ. ໄດ້ລູກໂຮກແລ້ວແຖວນະ. ຮະ? ມີແລ້ວລູກຮວກ. ລູກຮວກ ໂອ້ຍ ບໍ່ໄດ້ຫາລູກຮວກ. ອັນນີ້ໄດ້ຜົນເນາະ. ເອີ ຕະບົນຫາເດີ. ວ່າຈະເອົາເພິ່ນເຮົາໄປກໍ່ອັນນັ້ນເຮີປ້າອ້ອຍຫັ້ນແຫຼະ. ເອີ ກໍ່ກຳແພງຫັ້ນແຫຼະ. ເອີ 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 ໄປກ່ອນ. ມີແຕ່ປ່າແຕ່ດົງໝົດອັນນີ້ທຸກຄົນເອີຍ. ນີ້ ລະຫວ່າງກໍມາກັບລົດຄູ່ໃຈເລີຍເນາະທຸກຄົນ ແຕ່ກໍຈຳເປັນແຫຼະທຸກຄົນເອີຍ ມື້ນີ້ເຂົາກໍຊິມາເບິ່ງລົດຄັນນີ້ພ້ອມ ຢາມາຮາຟິນເນາະ. ອັນນີ້ຄືບອກພີ່ໆທຸກຄົນເນາະ ມາບ້ານກໍຂີ່ລົດຄັນນີ້ແຫຼະ ໄປຖ່າຍຄລິບຖ່າຍງານແຕ່ລະເທື່ອກໍໄດ້ເນາະ ກໍເລີຍວ່າຈຳເປັນຊິໄດ້ຂາຍທຸກຄົນເອີຍ ແຕ່ຖ້າບ່າວບັງບໍ່ຢູ່ກໍຄືບໍ່ມີຜູ້ໃດຮັກສານະ. ອັນນີ້ຄືຍັງບໍ່ທັນໄດ້ເຊັດໄດ້ລ້າງເລີຍ ກໍຄືບ່າວບັງຢາກຂາຍອອກແຫຼະ ຖ້າວ່າບ່າວບັງໄປໄທແລ້ວກະຈັ່ງຊິໄດ້ແບບໄດ້ເງິນໄປຫັ້ນນະທຸກຄົນ. ຄັນຊັ້ນບ່າວບັງກໍບໍ່ມີເງິນໄປເນາະ ກໍບໍ່ແພງດອກ. ອັນນີ້ນະ ເຂົາຊື້ຂາຍກັນປະມານຢູ່ 25-26 ພັນ 25-26 ພັນບາດ ປະມານນີ້ທຸກຄົນ. ກໍຖາມວ່າແພງບໍ່ ມັນກະ ຢູ່ລາວມັນຕັ້ງແພງທຸກຄົນ ກໍເປັນລົດທີ່ມາຈາກໄທພຸ້ນແຫຼະເນາະ ແຕ່ບໍ່ ມັນກະກະແຈເດີມຢູ່ເດ້ເລີຍເນາະ ແລ້ວເຂົາຊື້ລົດທີ່ເຂົາໄປຈອດໄປຫຍັງໄວ້ນະ ແຈເດີມໝົດ. ກໍຄືບ່າວບັງກໍຊື້ມາສະພາບ ໂອ້ຍ ບໍ່ເປັນຕາເບິ່ງ ກໍຄືຊື້ມາແລ້ວກໍໄປເກັບງານທຸກຄົນ ເອົາເຮົາໄປໃຫ້ຊ່າງເຂົາເບິ່ງຈັກເບິ່ງອີ່ຫຍັງໃຫ້ໝົດ ຕົກຢູ່ 20 ປາຍພັນນະເນາະ ຕົກຢູ່ 25 ພັນນະ ແຕ່ກະເວົ້າກັບເຂົາວ່າ 25,500 ເນາະ ບ່າວບັງກະບໍ່ໄດ້ອີ່ຫຍັງດອກ ແຕ່ກະຢາກຂາຍອອກທຸກຄົນ ຍ້ອນວ່າມັນຈຳເປັນເລື່ອງເງິນນີ້ແຫຼະເນາະ ກໍເລີຍຕ້ອງຂາຍອອກ ຂາຍອອກແລ້ວກະຈັ່ງ ຄັນວ່າບໍ່ໄດ້ໄປໄທກໍຄືໄປຊື້ເອົາຄັນໃໝ່ເນາະ ຄັນວ່າໄດ້ໄປໄທກໍຄືຈົບຢູ່ນີ້ເນາະ ເອົາເງິນໄປພຸ້ນ. ພີ່ໆທຸກຄົນ ບ່າວບັງກະເວົ້າສູ່ຟັງປະມານນີ້ ໄປຕໍ່. ດໝູ່ບ້ານເພິ່ນແລ້ວເດີທຸກຄົນເດີ. ໝູ່ບ້ານນີ້ກະຢູ່ແບບກາງປ່າເລີຍກໍວ່າໄດ້ນະ. ມື້ໜ້າຈຶ່ງຊິມາຣີວິວໃຫ້ເບິ່ງເນາະ. ມີເຫັດປວກບໍ່? ມີເຫັດປວກຂາຍບໍ່? ເອີຍ ດອຍໄປຫາເຫັດປວກແລ້ວບໍ່? ນີ້ມາຮັບເອົາຊ້າງນີ້ແຫຼະ. ຊື້ໄຖໃໝ່ບໍ່ນີ້? ຊື້ໄຖໃໝ່ບໍ່? ບໍ່ ໄຖເກົ່າ. ເພິ່ນຕຽມຊິລົງນາເດ້ພີ່ໆທຸກຄົນ. ລົງໄຮ່ລົງນານະ. ອໍ ລົດເພິ່ນກໍຈົນໄກ່ໄຂ່ຊື່. ເພິ່ນຊິອອກໄປໄຖໄຮ່ໄຖນາແລ້ວ ແຕ່ວ່ານີ້ເຫັນບໍ່? ໝູ່ບ້ານນີ້ກະຍາມເຊົ້ານະ ຢູ່ແບບລຽບງ່າຍ ກະໂຫຼງງົວກະໂຫຼງຄວາຍ ປ້ອງເປ້ງປ້ອງເປ້ງຢູ່ ປະມານນີ້ພີ່ທຸກຄົນ. ເລົ້າເຂົ້າອັນນີ້ ເຮືອນເຂົ້າຫັ້ນນະ. ບ້ານເຮືອນຊິແຈກຢາຍຢູ່ຕາມນີ້ແຫຼະເນາະ. ບ້ານຫຼັງນ້ອຍໆ ນ້ອຍໆໄປ ບໍ່ໄດ້ຫຼັງໃຫຍ່. ໂອ້ຍ ມາແຕ່ເຊົ້າ ຫາບນ້ຳບໍ່? ເຫັນຢູ່ບໍ່? ຈະໄປຫາຫາບນ້ຳເລີຍນີ້. ປົງເລັງປົງເລັງ ໃຊ້ຊີວິດແບບດັ້ງເດີມເລີຍເດ້ໝູ່ບ້ານນີ້. ເຫັນ ນີ້ ນັ້ນ ອັນນັ້ນກໍເປັນວັດນະ ບ່ອນບ່າວນົງເພິ່ນຊິມາຖວາຍເສົາ ເອົາເສົາມາມອບໃຫ້ເສົາສາລານີ້ 12 ເສົາບໍ່ ຫຼື ເກົ້າເສົານີ້ແຫຼະ. ປະມານນີ້ພີ່ໆທຸກຄົນ. ອັນນີ້ເປັນໝູ່ບ້ານຂອງເພິ່ນເນາະ. ໝູ່ບ້ານຂອງເພິ່ນຈະຢູ່ປະມານນີ້. ນີ້ເດ້ ເພິ່ນໄປຕັກນ້ຳຢູ່ນີ້. ເບິ່ງເດີ ເຮົາຍ່າງໄປເບິ່ງເດີ. ນີ້ເປັນເສັ້ນທາງຜ່ານເລີຍ ເສັ້ນທາງຜ່ານໝູ່ບ້ານ. ຕັກນ້ຳບໍ່ແມ່ປ້າ? ຫາບນ້ຳທຸກຄົນ. ຮະ? ບໍ່ ມາເອົາພໍ່ອາກລຸ. ເອົາພໍ່ອາກລຸ. ບັດນ້ຳກິນໄດ້ໄປເອົາຢູ່ເສີ? ນ້ຳກິນຫັ້ນຢູ່ໜ້າຫັ້ນຢູ່ພາຍ. ນ້ຳກິນຢູ່ພາຍ. ນ້ຳໃສ. ນີ້ນ້ຳໃສເນາະ. ຍັງ ຫາກະຫວ່ານເຂົ້າ ຫວ່ານເອົາໄດ໋. ຢ້ານຝົນນີ້ແຫຼະ ມັນມີຕົກເນາະ. ຜັກເພິ່ນຫຼາຍແນວ. ມັນນ້ຳ ອັນ ນ້ຳລັດເພິ່ນເຮັດເຮືອນມັນຕາຍແລ້ວເນາະ. ບໍ່ແມ່ນເຂົາຊິເອົານ້ຳອັນນີ້ບໍ່ໄປເຂົ້າວັດ? ນ້ຳອັນນີ້ ດູດແຕ່ພີ້ໄປພຸ້ນ. ຄືໄດ້ຍິນເຂົາວ່າ ເຂົາຊິແປງໃໝ່ເນາະ. ບໍ່ມີນ້ຳຫັ້ນກໍຊິເອົາຕົວນີ້ແຫຼະ. ເນັ່ງທໍ່ໄປເນາະ. ແມ່ນແລ້ວ ຄືແຫຼະອັນນີ້ເນາະ. ເຈົ້າກໍໄດ້ໃຊ້ແລ້ວແຫຼະ ແຕ່ລະຫຼັງຄາເຮືອນ. ຈັ່ງໜ້ອຍເຂົາວ່າບໍ່ໄດ້ເສຍເງິນ ເກັບເງິນເສຍຄ່າໄຟ ເນາະ. ອັນນີ້ເພິ່ນໝູ່ບ້ານອັນນີ້ຕັກນ້ຳໃຊ້ ບາງຫຼັງຄາເຮືອນທຸກຄົນ. ເອົາ ວັນນີ້ແຫຼະ ດຽວເຮົາກັບກ່ອນບາດນີ້. ໂອ້ ເພິ່ນໄປແຕ່ເດິກພຸ້ນບໍ່ ໄປຫາເຫັດນະ? ສຽງໝາກກະຫຼົງປຸ້ງປິ້ງປຸ້ງປິ້ງ. ຕອນນີ້ກໍຄືຫາກໍມາຮອດເຮືອນພີ່ໆທຸກຄົນ ກໍຄືຈັກໜ້ອຍກໍຊິໄດ້ໄປເຮັດວຽກພຸ້ນແຫຼະເນາະ ກໍຄືຖ້າແມ່ໄລ່ງົວຂຶ້ນມາກ່ອນ. ຫາກໍມາຮອດກີ້ໜຶ່ງນີ້ ແມ່ກໍໄລ່ງົວມາ ແລ້ວກໍພາເຮົາໄປເຮັດຕອນເຊົ້າ ມັນແດດແຫຼະທຸກຄົນ. ຂະໜາດວ່າມາຮອດນີ້ປະມານ 6 7 ໂມງ 7 ໂມງເລີຍເນາະ ກໍຖືວ່າໄວສຸດນະ. ກໍເພາະວ່າຊິເຮັດແຕ່ເຊົ້າແດ່ເນາະ ກະພໍດີເລີຍ. ແດດກໍອອກມາແລ້ວທຸກຄົນເອີຍ. ເປັນຈັ່ງໃດກໍລໍຕິດຕາມເບິ່ງນຳກັນພີ່ໆທຸກຄົນເນາະ ກໍຄືວິຖີຊີວິດບ່າວຫວ່າງກະ ຖ້າເຮັດວຽກອັນນີ້ແລ້ວປຶບ ກະຊິມີແຮງໄປອີກທຸກຄົນ ເພາະວ່າຢາກຊ່ອຍເພິ່ນໃຫ້ມັນແລ້ວຫັ້ນນະ. ຖ້າວ່າແບບຮອດຍາມໄຮ່ຍາມນາມັນກະຊິຍາກເນາະ ກະອາໄສເວລານີ້ແຫຼະ ເວລາວ່າງໆນີ້ແຫຼະ ສົມມຸດເຮັດແລ້ວປຶບ ກະຮອດຍາມນາກະໄປເຮັດນາ ຈັ່ງຊີ້ນະ ຮອດຍາມດຳນາຫັ້ນນະທຸກຄົນ. ກໍຄືໄດ້ຊ່ອຍເພິ່ນໃຫ້ມັນແລ້ວເນາະ ເພິ່ນກໍດີໃຈແຫຼະ ເຮັດໃຫ້ເພິ່ນໃຫ້ມັນແລ້ວ ເບິ່ງວຽກໃຫ້ເພິ່ນນັ້ນແຫຼະທຸກຄົນ. ຄັນປະໄວ້ດົນກໍພວກປູນພວກເສົາມັນກໍເສື່ອມໄປນັ້ນແຫຼະເນາະ. ຄັນເຮົາກໍ່ຂຶ້ນກໍໄຄແດ່ເດ້ ມັນກໍຊິແບບວ່າແຂງ ມັນຍຶດມັນຕິດກັນໄປເລີຍຫັ້ນນະ. ນີ້ໂງ່ກຳລັງອອກມາຢູ່ທຸກຄົນ ຕອນນີ້ຊິແລ່ງໂງ່ຄືເກົ່າຫັ້ນແຫຼະເນາະ. ໄລ່ໂງ່ຄືເກົ່າຫັ້ນແຫຼະ ພີ່ໆທຸກຄົນເອີຍ. ທີ່ຊີວິດເນາະ ກ່ອນຊິໄປເຮັດວຽກເຮັດງານກະ ເຮີ້ຍ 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 ນະ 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 ເຮີ້ຍ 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 ເຮີ້ຍ. ເຮີ້ຍ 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 ເຮີ້ຍ. ຄັນມີໄລ່ເອົາແບບນີ້ ມັນກະວົນວຽນແຖວເຮືອນນັ້ນແຫຼະທຸກຄົນ. ເຮີ້ຍ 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 ເບິ່ງ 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 ເຮີ້ຍ ເຮີ້ຍ ນະ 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 ນະ. ເລີຍໂຄ້ງໄປພຸ້ນອີກເລີຍເດ້. ເຮີ້ຍ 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 ເຮີ້ຍ. ເຮີ້ຍ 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 ເຮີ້ຍ. ເຮີ້ຍ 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 ນະ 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 ໄປເດີ ໄປເດີ ໄປເດີ. ເຮີ້ຍ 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 ເບິ່ງ ເບິ່ງ ເຮີ້ຍ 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 ໄປ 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 ມາຫຍັງກິນ ໄປ. ເຮີ້ຍ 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 ເຮີ້ຍ. ເຮີ້ຍ ເຮີ້ຍ ເຮີ້ຍ. ເຮີ້ຍ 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 ເຮີ້ຍ. ອຶບ ປັງເລັງ ປັງເລັງ. ໂອ້ ໂຕນີ້ເປັນອີ່ຫຍັງ? ເຈັບຂາແມ່ນຫຍັງ? ມາເຫັບບໍ່? ມັນຄືຍ່າງຈັ່ງຊັ້ນ? ເອີ ມາເຫັບແລ້ວ. ເອີ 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 ເບິ່ງງົວເຂົາລະໂຕຕຸ້ຍໆໃຫຍ່ໆ ງົວເຈົ້າລະຈ້ອຍໆນ້ອຍໆ. ເຮີ້ຍ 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 ເຮີ້ຍ. ເອີ ເອີ ເອີ. ໄປ ໄລ່ສົ່ງເຮົານີ້. ໂອ້ຍ ແຕ່ອີ່ຕົນເຂົາ ໄດ້ໂຕຈ່ອຍໆ ທຸກຄົນເດ້ ຈັກຊິຫາກິນຫຍ້າກິນຍຸງແນວໃດ. ອັນນີ້ຄື ວ່າງກໍຊິກັບມາເຮັດວຽກຕໍ່ເລີຍ ວ່າງກໍຊິໄປເຮັດວຽກພຸ້ນແຫຼະທຸກຄົນເອີຍ ຄືເວົ້າຫັ້ນແຫຼະ. ກະພີ່ໆ ກໍເປັນກຳລັງໃຈໃຫ້ບ່າວວ່າງແດ່ເດີເນາະ. ສູ້ເຕັມທີ່ທຸກຄົນ ສູ້ເຕັມທີ່ເລີຍ ພ້ອມລຸຍເນາະ. ໄປ ຕອນນີ້ກໍຄືທາງນ້າບ່າວເພິ່ນກໍມາແລ້ວນະ ນ້າບ່າວຜູ້ອັນຊິເຮັດນຳກັນນັ້ນແຫຼະທຸກຄົນ. ກໍຄືໜ້າຈະຖືກກັນຢູ່ ເພາະວ່າເພິ່ນກໍກໍ່ໄວແດ່ເນາະ ເຮົາກໍໄວບໍ່ ກໍມີໄວ ແຕ່ວ່າສາມາດເຮັດຊ່ອຍກັນໄດ້ນະ. ກໍລໍຕິດຕາມເບິ່ງເນາະ ເພາະວ່າມື້ນີ້ເຮົາຈະໄດ້ຕັ້ງເສົາມື້ນີ້ ຕັ້ງເສົາແລ້ວກໍຕັ້ງເສົາໝົດເລີຍເນາະ ຕັ້ງເສົາໄປສຸດເລີຍ ແລ້ວເຮົາຈຶ່ງມາກໍ່ຕາມຫຼັງ ພີ່ທຸກຄົນ. ກະພີ່ໆ ທຸກຄົນທີ່ເຫັນແລ້ວກະ ເປັນຈັ່ງໃດກະຊ່ວຍຄອມເມັນເນາະ ສະແດງຄວາມຄິດເຫັນໄດ້ທຸກຄົນເລີຍເດີພີ່ເດີ ເພື່ອເປັນກຳລັງໃຈ ແລ້ວກະແນວໃດທີ່ມັນແບບວ່າໃຫ້ມັນແໜ້ນໜານະ ຕາມງົບເນາະ ຕາມງົບວ່າຊັ້ນຊິ ກະມີແຕ່ລໍຕິດຕາມເບິ່ງເນາະ. ບ່າວວ່າງຂອບພະຄຸນທີ່ເຂົ້າມາຕິດຕາມເປັນກຳລັງໃຈໃຫ້ບ່າວວ່າງເດີເນາະ. ໄປ ບາຍບາຍ ໄປແລ້ວ.